ທີມຊາດໄທອັດທີມຊາດລາວຄາບ້ານເນາະພີ່ນ້ອງ 5 ປະຕູຕໍ່ 0 ໄປເນາະ. ຄົນລາວທີ່ໄປຊົງໄປເຊຍກໍຄືໜ້າຈະຜິດຫວັງໄປຕາມໆກັນເນາະພີ່ນ້ອງ, ແຕ່ກໍຜິດຫວັງກໍບໍ່ຫຼາຍປານໃດດອກເນາະພີ່ນ້ອງ, ເນື່ອງຈາກວ່າເຮົາຮູ້ຢູ່ແລ້ວເນາະວ່າ ຖ້າທີມຊາດລາວເຈີທີມຊາດໄທນະ ບໍ່ສະເໝີກໍແພ້ເນາະ, ມີສອງທາງນີ້ເນາະ. ທີ່ຈະຊະນະທີມຊາດໄທຄ່ອນຂ້າງຈະຍາກເນາະພີ່ນ້ອງ. ທີມຊາດໄທແຂງແກ່ງກວ່າທີມຊາດລາວເຮົາຫຼາຍເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ກາບສະບາຍດີ ແລະ ກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເນາະພີ່ນ້ອງເນາະ. ກໍຄືທີມຊາດລາວເຮົາແພ້ໃຫ້ກັບທີມຊາດໄທ, ຫຼາຍໆຄົນກໍໜ້າຈະເຫັນແລ້ວເນາະພີ່ນ້ອງ, 5 ປະຕູຕໍ່ 0 ເນາະ. ໂອ້ໂຫ ແຟນບານຄົນລາວເຮົາກໍຜິດຫວັງ, ແຕ່ຖາມວ່າຄາດຫວັງບໍ່ ກໍບໍ່ໜ້າຈະຄາດຫວັງເນາະ. ເທົ່າທີ່ເບິ່ງຄອມເມັນກໍຄືແບບວ່າທຳໃຈໄວ້ແລ້ວເນາະ, ຂໍແຄ່ຢ່າໂດນຫຼາຍເນາະ. ແຕ່ 5 ປະຕູຕໍ່ 0 ນີ້ກໍຄື ໂອ້ໂຫເນາະ, ກໍບໍ່ໄດ້ໜ້ອຍເດ້ 5 ປະຕູຕໍ່ 0 ເນາະພີ່ນ້ອງເນາະ, ກໍຫຼາຍເຕີບເດ້ເນາະ. ໂອ້ໂຫ ໂດນໄປເນາະ, ຄືວ່າແຫຼະເນາະພີ່ນ້ອງ, ທີມຊາດລາວເຮົາເຈີທີມຊາດໄທເນາະ ຄ່ອນຂ້າງທີ່ຈະຍາກ, ແຖມທີມຊາດລາວເຮົາເຫຼືອ 10 ຄົນອີກເນາະພີ່ນ້ອງ, ເຫຼືອ 10 ຄົນ ແລ້ວໄປສູ້ກັບທີມທີ່ແບບວ່າແຂງແກ່ງກວ່າອີກເນາະ. ໂອ້ໂຫ ໜັກເລີຍເນາະ. ກໍໂອເຄເນາະ, ຍັງເດີນໄປຫ້າລູກເນາະ, ກໍບໍ່ວ່າກັນເນາະ. ທີມຊາດລາວເຮົາກໍຍິງທີມຊາດໄທບໍ່ໄດ້ເລີຍເນາະ, ບໍ່ໄດ້ແມ້ແຕ່ປະຕູດຽວ, ແຕ່ທີມຊາດໄທກໍຍິງໄປເຖິງຫ້າປະຕູເນາະພີ່ນ້ອງເນາະ. ກໍຮັບສະພາບຕໍ່ໄປເນາະພີ່ນ້ອງ, ທີມຊາດລາວເຮົາບໍ່ວ່າຈະເອົາໃຜມາເປັນໂຄ້ດກໍແພ້ຄືເກົ່າເນາະພີ່ນ້ອງ, ໄປແຂ່ງກັບໃຜກໍແພ້ ແພ້ ແພ້ ມີແຕ່ແພ້ເນາະ, ບໍ່ຄ່ອຍຊະນະເຂົາເຈົ້າ. ໂອ້ ກໍຍັງວ່າແຫຼະເນາະ, ບາງຄົນກໍບອກວ່າ ກໍແມ່ນຢູ່ເນາະພີ່ນ້ອງເນາະ, ລີກລາວເຮົາກໍບໍ່ຄ່ອຍມີປານໃດ, ບໍ່ຄ່ອຍມີລີກແຂງແກ່ງຄືຢ່າງປະເທດໄທ. ອັນນີ້ຂໍຍົກຕົວຢ່າງເນາະພີ່ນ້ອງ, ເນື່ອງຈາກວ່າຢູ່ປະເທດໄທເຮົາກໍໄດ້ຮູ້ຢູ່ແລ້ວ, ບໍ່ວ່າຈະເປັນບຸລີຣຳ ເມືອງທອງ ອີ່ຫຍັງຕອນນີ້ ຕອນນັ້ນຫັ້ນນະ ທີ່ມັນດັງໆເນາະ, ທ່າເຮືອ ອີ່ຫຍັງ ຊົນບຸລີ ອີ່ຫຍັງຕ່າງໆເນາະ, ກໍຄືທີມທີ່ດັງໆຫັ້ນນະ ທີ່ເຮົາໄດ້ຍິນຊື່ເນາະພີ່ນ້ອງເນາະ, ກໍຄືເຂົາເຈົ້າແຂ່ງກັນ ແບງຄອກ ສິງຊຽງລາຍ ອີ່ຫຍັງປະມານນີ້ເນາະ. ມັນມີຫຼາຍທີມເນາະ, ມີຫຼາຍທີມ ແລ້ວກໍນັກເຕະກໍມີຫຼາຍໃຫ້ຕົວເລືອກເນາະພີ່ນ້ອງເນາະ, ມີຫຼາຍຕົວເລືອກ ແລ້ວກໍເລືອກໃສ່ ຜູ້ໃດທີ່ເກັ່ງໆກໍເອົາມາຕິດທີມຊາດ, ຜູ້ໃດທີ່ບໍ່ເກັ່ງກໍບໍ່ເອົາເນາະພີ່ນ້ອງເນາະ. ແລ້ວທີມຊາດລາວເຮົາເນາະ ກໍໜ້າເດີມໆ, ບາງທີກໍມີໜ້າໃໝ່ແດ່, ໜ້າໃໝ່ກໍເຮົາກໍບໍ່ຄ່ອຍໄດ້ຮູ້ອີກວ່າໃຜແມ່ນໃຜເນາະ, ອາດຈະໄປຫຼິ້ນຢູ່ຕ່າງປະເທດກໍບໍ່ໄດ້ໄປຫຼາຍຄົນເນາະ, ມາຫຼິ້ນບໍ່ກີ່ຄົນເອງ ສອງສາມຄົນເນາະ. ນອກນັ້ນກໍຄືເປັນຫຼິ້ນຢູ່ໃນປະເທດລາວເອງ ແລ້ວກໍຫຼິ້ນໃນສະໂມສອນແບບວ່າເລັກໆນ້ອຍໆເນາະພີ່ນ້ອງເນາະ, ຫຼິ້ນໄປຕາມນັ້ນເນາະ. ເຮົາກໍ ໂອ້ ເບິ່ງແລ້ວກໍບໍ່ວ່າກັນເນາະພີ່ນ້ອງເນາະ, ກໍຄືຈັ່ງໃດກໍຕ້ອງແພ້ແຫຼະທີມຊາດລາວເນາະ, ຊິຊະນະທີມຊາດໄທເປັນໄປບໍ່ໄດ້ເນາະພີ່ນ້ອງເນາະ. ຖ້າຊະນະທີມຊາດໄທນີ້ ໂອ້ໂຫ ຂ້ອຍບອກໄດ້ເລີຍວ່າຄົນລາວນີ້ເຮສຸດໆເນາະ, ຖືວ່າສ້າງປະຫວັດສາດແລ້ວເນາະ. ແຕ່ວ່າຄ່ອນຂ້າງຍາກເນາະພີ່ນ້ອງເນາະ ທີ່ຈະຊະນະທີມຊາດໄທ, ບໍ່ແມ່ນເລື່ອງງ່າຍເນາະ. ສະເໝີໄດ້ກໍຖືວ່າດີເນາະພີ່ນ້ອງເນາະ, ແພ້ແບບນີ້ກໍຕ້ອງຍອມຮັບເນາະ, ກໍຕ້ອງຍອມຮັບ, ບໍ່ຮູ້ຊິເຮັດຈັ່ງໃດ. ເນື່ອງຈາກວ່າທີມເຮົາມັນບໍ່ແຂງແກ່ງຄືທີມເຂົາເຈົ້າເນາະພີ່ນ້ອງເນາະ, ເຈີຫວຽດເຈີໄທແບບນີ້ເນາະ ສູ້ບໍ່ໄດ້ດອກເນາະ, ສູ້ບໍ່ໄດ້. ສູ້ໄດ້ແຕ່ໃຜ? ຕິມໍເລສເຕ ແລ້ວກໍອີ່ຫຍັງ ບຣູໄນ ປະມານນີ້ແຫຼະເນາະ. ເນື່ອງຈາກວ່າເຂົາເຈົ້າກໍໜ້າຈະເປັນປະຊາຊົນນ້ອຍບໍ ຫຼືວ່າຈັ່ງໃດເນາະ, ກໍເລີຍແບບວ່າໃຫ້ມີທາງເລືອກນັກກິລານ້ອຍເນາະ, ກໍເລີຍສູ້ກັນໄດ້ສູສີເນາະ. ຢ່າງເຊັ່ນປະເທດໄທກໍປະຊາກອນກໍ 70 ລ້ານຄົນເນາະ, ຫວຽດກໍປະຊາກອນ 100 ລ້ານຄົນເນາະ, ສ່ຳຊິເລືອກເອົາເນາະພີ່ນ້ອງເນາະ. ແລະສະໂມສອນເຂົາເຈົ້າກໍ ເຂົາເອີ້ນວ່າຫຍັງ ລີກເຂົາເຈົ້າກໍມີຫຼາຍທີມເນາະ, ມີຫຼາຍທີມ. ແລ້ວບັດນີ້ກໍໃຫ້ນັກເຕະກໍ ໂອ້ຍ ມີຫຼາຍໃຫ້ເລືອກ ກໍສາມາດໃຊ້ໄດ້ຫຼາຍເນາະພີ່ນ້ອງ. ອັນນີ້ໜ້າຈະແມ່ນເນາະພີ່ນ້ອງ ຫຼືວ່າພີ່ນ້ອງຄິດວ່າຈັ່ງໃດເນາະ? ມັນບໍ່ກ່ຽວກັນບໍ່ ຫຼືມັນຢູ່ທີ່ຫຍັງເນາະ? ຖ້າທຽບໃສ່ສິງກະໂປ, ສິງກະໂປປະຊາກອນກໍໃກ້ຄຽງກັບລາວເຮົາ, ແຕ່ວ່າອັນນັ້ນປະເທດເຂົາກໍພັດທະນາໄປແລ້ວເນາະພີ່ນ້ອງເນາະ. ປະເທດເຂົາອາດຈະ ຫຍັງເອີ້ນວ່າຕິດທະເລບໍ່ ຫຼືວ່າຈັ່ງໃດເນາະ, ມັນບໍ່ແມ່ນດອກເນາະພີ່ນ້ອງເນາະ. ກໍຄືແບບວ່າປະເທດເຂົາເຈົ້າພັດທະນາເນາະ, ປະເທດເຂົາ ເຂົາເຈົ້າລວຍວ່າຊີ້ຊະເນາະ, ເຂົາເຮັດໄດ້ຫຼາຍຢ່າງປະມານນີ້ເນາະ, ສ້າງລີກໃຫ້ແຂງແກ່ງ, ສ້າງນັກເຕະໃຫ້ດີເນາະ, າຫານການກິນ, ຊີວິດເປັນຢູ່, ການດູແລນັກເຕະອີ່ຫຍັງຕ່າງໆເນາະ, ມັນເຮັດໃຫ້ດີ ກໍເລີຍນັກເຕະກໍເກັ່ງ ອີ່ຫຍັງປະມານນີ້ເນາະ, ປະມານນີ້ເນາະພີ່ນ້ອງເນາະ ຄິດວ່ານະ. ແຕ່ເຂົາເຈົ້າກໍຍັງດຶງນັກເຕະຕ່າງຊາດມາຫຼາຍເນາະ, ລູກຊອດ ຫຼືວ່າລູກສ່ຽວ ລູກອີ່ຫຍັງກໍວ່າກັນໄປເນາະພີ່ນ້ອງເນາະ, ລູກເຄິ່ງເນາະ ເວົ້າພາສາໄທກໍ ເຂົາດຶງລູກເຄິ່ງ ຫຼືວ່າດຶງຈາກ ຢ່າງເຊັ່ນຫວຽດນາມກໍມີເນາະ, ທີ່ໄທກໍມີຄືກັນລູກເຄິ່ງເນາະ, ແຕ່ວ່າເຂົາເຈົ້າແບບວ່າທາງຫວຽດນາມກໍດຶງອີ່ຫຍັງທີ່ບຣາຊິວບໍ ລູກເຄິ່ງບຣາຊິວບໍ ຫຼືວ່າອີ່ຫຍັງສັກຢ່າງນີ້ແຫຼະເນາະ, ຂ້ອຍກໍຈື່ບໍ່ໄດ້ເນາະ. ປະມານນີ້ເນາະພີ່ນ້ອງເນາະ, ກໍຄືຜູ້ທີ່ເກັ່ງໆ ຍິງປະຕູໄດ້ຫຼາຍໆຫັ້ນນະ ມາຈາກບຣາຊິວນະ, ບໍ່ຮູ້ວ່າເປັນລູກເຄິ່ງ ຫຼືວ່າອີ່ຫຍັງເນາະ. ໂອເຄເນາະພີ່ນ້ອງເນາະ, ຄລິບນີ້ກໍຖ້າຜິດພາດປະການໃດກໍຂໍໂທດຂໍອະໄພ, ຖ້າມັກກໍຢ່າລືມກົດໄລ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ບາຍບາຍ, ຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງເດີ.